ທາງເກົ່າ. ນີ້ ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ເຂດບ້ານໂນນຫວາຍ ຄຳສະຫວາດນີ້ແຫຼະເນາະທຸກຄົນ ໃນເຂດ. ມື້ນີ້ກໍຊິພາທຸກຄົນອອກໄປທີ່ບຶງທາດຫຼວງທຸກຄົນ. ບໍ່ໄດ້ມາດົນເຕີບແລ້ວເນາະ ເກືອບ 2 ເດືອນແລ້ວ ບໍ່ໄດ້ຂີ່ເຂົ້າມາ. ເສັ້ນທາງນີ້ກໍໄປຊື່ໆ ກໍຊິອອກດົງຄຳຊ້າງພຸ້ນເນາະທຸກຄົນ. ດົງຄຳຊ້າງ ອອກເມືອງນ້ອຍ ອອກດົງໂພສີ. ແຕ່ເຮົາຊິລ້ຽວຂວາຢູ່ບ່ອນນີ້ທຸກຄົນ ເຂົ້າມາທີ່ບຶງທາດຫຼວງເນາະ. ຕອນນີ້ບັນຍາກາດຄ່ອຍຄ່ຳຍາມແລງ 5 ໂມງແລງທຸກຄົນ. ບັນຍາກາດຖືວ່າກຳລັງດີເລີຍເວລານີ້. ໂອ້ ບ່ອນນີ້ໜ້າຈະເປັນຮ້ານອາຫານເຈົ້າເຮັດໃໝ່. ຕອນນີ້ວຽງຈັນ ຫຼືວ່າປະເທດລາວເຮົາກໍເຂົ້າສູ່ໜ້າໜາວແລ້ວເນາະທຸກຄົນ. ຕອນນີ້ກໍຖືວ່າໜາວແລ້ວ. ມື້ນີ້ກໍອຸນຫະພູມຕອນນີ້ກໍປະມານຢູ່ 22 ອົງສາທຸກຄົນ ຖືວ່າເຢັນເລີຍເນາະ. ຖືວ່າເສັ້ນທາງທາງໜ້າເຮົາຫັ້ນໄປຊື່ໆຍັງບໍ່ໄດ້ເນາະທຸກຄົນ ເຂົາເຈົ້າຍັງບໍ່ທັນເຮັດແລ້ວເນາະ ຍັງມີການກໍ່ສ້າງຢູ່. ເຮົາຊິພາທຸກຄົນໄປໂຄ້ງທາງສວນສະໜຸກ ແລ້ວຈັ່ງຊິພາທຸກຄົນລົງໄປເບິ່ງແຖວໂຄງການສະໜາມກອບເນາະ ຈັ່ງຄ່ອຍໄປເບິ່ງແຖວນັ້ນ. ທາງນີ້ກໍຖືວ່າຍັງຍາກຢູ່ ລົດກໍຕ້ອງຂີ່ບ່ຽນອ້ອມມາທາງນີ້. ຕອນນີ້ກໍເວລາ 5 ໂມງ ຖືວ່າເປັນເວລາທີ່ຫຼາຍໆຄົນມາຍ່າງ ມາພັກຜ່ອນ ຫຼືວ່າອອກກຳລັງກາຍເນາະ ຢູ່ທີ່ບຶງທາດຫຼວງ. ດຽວພາທຸກຄົນຂີ່ອ້ອມໄປທາງສວນສະໜຸກ. ອາກາດດີເລີຍ. ດຽວເຂົ້າໄປທາງສວນສະໜຸກນີ້ເນາະທຸກຄົນ. ໂອ້ ປ່າຫຍ້າ ຖືວ່າຫຍ້າຂຶ້ນສູງ ບໍ່ໄດ້ເຂົ້າມາເບິ່ງດົນ. ມີຄົນຫຼິ້ນຢູ່ບໍ່ ສວນສະໜຸກ? ມີຢູ່ເນາະ ແຕ່ບໍ່ຫຼາຍ ປະມານ 10 ກວ່າຄົນຕິທາງໃນ ຫຼືວ່າບໍ່ມີຊ້ຳບໍ່? ດຽວຂີ່ເຂົ້າໄປເບິ່ງກ່ອນ. ໂຕເປັນອາຄານໂຕນີ້ເນາະ ເປັນບ່ອນຫຼິ້ນໂຮງຫິມະ ຖືວ່າເປັນບ່ອນຫຼິ້ນແບບສະເກັດນ້ຳແຂງ. ກໍບໍ່ໄດ້ເຂົ້າມານີ້ດົນແລ້ວທຸກຄົນ. ບໍ່ຮູ້ວ່າຕອນນີ້ຍັງມີຄົນມາຫຼິ້ນ ຍັງມີຄົນນິຍົມມາຫຼືບໍ່? ບັນຍາກາດ. ດຽວໄປອ້ອມເບິ່ງບຶງທາດຫຼວງເນາະທຸກຄົນ. ຊິພາທຸກຄົນຂີ່ລົດອ້ອມຊົມບັນຍາກາດບຶງທາດຫຼວງເນາະທຸກຄົນ. ດຽວເຮົາຊິກັບໄປຄືນລະ. ຫວ່າງສອງສາມມື້ກ່ອນນີ້ ເຂົາເຈົ້າກະເຮັດງານຊ່ວງເຮືອເນາະ ຢູ່ບຶງທາດຫຼວງນີ້ ເຮົາກໍບໍ່ໄດ້ເຂົ້າມາຊ້ຳ. ເນາະ ຊ້າຍມືເຮົາທີ່ເຂົາເຈົ້າຈັດງານ. ເປັນເມືອງແບບວົງມົນເນາະ ບຶງທາດຫຼວງ ເຂົາເຈົ້າຈັດສັນເປັນແບບວົງວຽນສຳລັບເສັ້ນທາງ ແລ້ວກະຕີແບບໃຍແມງມຸມຫັ້ນນະທຸກຄົນ ລາຍເສັ້ນທາງກະ. ດຽວຊິພາທຸກຄົນຂີ່ອອກໄປທາງນີ້ເນາະ ລົງໄປທາງແຖວເຂົາເຈົ້າກໍ່ສ້າງສະໜາມກອບເນາະ ພາທຸກຄົນເລາະເບິ່ງເລາະຊົມບຶງທາດຫຼວງ. ຕົ້ນໄມ້ນີ້ກໍຖືວ່າຕິດເນາະ ບ່ອນນີ້ເລີ່ມໃບ ອີກປີໜ້າ ສອງສາມປີນີ້ກໍເປັນຮົ່ມ ຕາມແຄມຟຸດບາດນີ້ກໍຊິເປັນຕາຍ່າງຕາຊົມຢູ່. ໂອ້ ເສັ້ນທາງນີ້ເຂົາເຈົ້າເຮັດບໍ່ທັນແລ້ວ ເຂົາຍັງບໍ່ທັນເຮັດເນາະ ຄັນຊິເວົ້າກະ ເພາະວ່າເຂົາເຈົ້າຍັງເຮັດໂຄງການ ຍັງມີການຂົນດິນກັນຢູ່. ຖ້າຈະເວົ້າແລ້ວ ເຂົາເຈົ້າກໍແປງໃນສ່ວນທີ່ຈຳເປັນກ່ອນເນາະ. ອໍ ບ່ອນນີ້ດິນວ່າງໆ. ນີ້ເປັນດິນທີ່ເຂົາເຈົ້າຂູດທາງອອກເນາະ ຂູດທາງເກົ່າອອກ ເປັນກອງເປັນກອງ. ກໍຍັງມີຄົນທ່ຽວຢູ່ເນາະ ທາງນີ້ກະ ບາງຄົນບໍ່ຢາກຂີ່ລົດບຽນ ບໍ່ຢາກຂີ່ລົດອ້ອມ ເຂົາເຈົ້າກໍມາທາງນີ້. ພຸ້ນເນາະ ເຮົາຊິພາທຸກຄົນລ້ຽວຂວາເຂົ້າທາງ. ເນາະ ເຂົາເຈົ້າກໍຍັງຂົນດິນ. ດຽວໄປເບິ່ງທາງ ໂອ້ ໃຫຍ່ຂະໜາດ. ເຂົາເຈົ້າຍັງຂົນດິນເຂົ້າຢູ່. ດຽວຂີ່ເຂົ້າມາທາງນີ້ຊິມີທາງອອກບໍ່? ທາງນັ້ນເຂົາເຈົ້າຕັນ ໜ້າຈະໄດ້ຂີ່ກັບຄືນ. ໜ້າຈະເປັນໝື່ນຖ້ຽວພຸ້ນລະ ເຂົາເຈົ້າຂົນດິນເຂົ້າມາ. ໂອ້ ມັນເປັນເຂດໂຄງການເຂົາເຈົ້າທຸກຄົນ ເຮົາກໍຊິບໍ່ເຂົ້າໄປເນາະ ມັນປ່ຽວຫຼາຍ ດຽວມີໂຈນ. ເປັນເຂດໂຄງການ ເຂົາເຈົ້າຍັງຖົມດິນ ໜ້າຈະເປັນໝື່ນໆຖ້ຽວພຸ້ນລະ ເຂົາເຈົ້າຂົນດິນເຂົ້າໄປນີ້ ຂົນຫຼາຍເດືອນລະ ເຂົາເຈົ້າຍັງຂົນຢູ່. ມື້ໜຶ່ງກໍຫຼາຍຮ້ອຍຖ້ຽວ. ດຽວຂີ່ເລາະເບິ່ງເລາະຊົມໂຊນອື່ນ. ກໍບໍ່ໄດ້ຂີ່ເຂົ້າມາເກືອບ 2 ເດືອນ. ເບິ່ງທາດຫຼວງນີ້ກະ ມື້ນີ້ກໍເລີຍວ່າງໆ ບໍ່ຮູ້ຊິໄປທາງໃດ ກໍເລີຍຂີ່ລົດມາທາງບຶງທາດຫຼວງ. ຫຍ້າຂຶ້ນຫຼາຍ ເພາະວ່າເສັ້ນທາງເຂົາເຈົ້າບໍ່ໄດ້ທ່ຽວ. ໂອ້ ທາງ ຄືວ່າແຫຼະທຸກຄົນ ບຶງທາດຫຼວງມັນເປັນແບບເປັນຄອງນ້ຳຍາວເນາະ ພຸ້ນ ຕັ້ງແຕ່ພຸ້ນ ຖ້າຊິເວົ້າຕັ້ງແຕ່ໜອງໄຮພຸ້ນ ຍາວອອກໄປຈົນຮອດທາງ 450 ປີພຸ້ນນະ ມັນເປັນຄອງຍາວໄປເລີຍ ໜ້າຈະປະມານ 20 ປາຍຫຼັກເນາະ. ທາງນີ້ເຂົາເຈົ້າກໍປິດ ແຕ່ບໍ່ຢາກໃຫ້ຂີ່ທ່ຽວທາງນີ້ປານໃດ ແຕ່ວ່າບາງຄົນເຂົາເຈົ້າກໍຂີ້ຄ້ານອ້ອມ ຂີ້ຄ້ານໄປອ້ອມໜອງ ຂີ້ຄ້ານຂີ່ເຂົ້າໄປເວັ້ນເນາະ ເຂົາກໍມາທາງເກົ່າ ໃຊ້ທາງເກົ່າ. ນີ້ ນີ້ເດ້ ທາງໜ້ານີ້ເຂົາເຈົ້າກໍຕັນໃຫ້ເຂົ້າ ປ່ອຍຊ່ອງວ່າງໜ້ອຍໜຶ່ງ. ດຽວຂີ່ເຂົ້າມາຊົມບ່ອນນີ້ທຸກຄົນ ຢູ່ນີ້ມັນມີ ໜ້າຈະແມ່ນຜັບເນາະ Club Messenger Spa Club Spa. ດຽວຂີ່ອ້ອມເບິ່ງແຖວນີ້ເນາະ ມີຮ້ານຫຍັງແດ່. ພາທົວຂີ່ລົດຫຼິ້ນມື້ນີ້ ດຽວເຂົ້າໄປທາງນີ້ທຸກຄົນ ແລ້ວກໍຂີ່ອອກໄປທາງນັ້ນເນາະ ເຂົ້າມາເບິ່ງບັນຍາກາດທາງໝູ່ບ້ານ ເປັນໝູ່ບ້ານຄອນໂດເນາະ ຄອນໂດອາພາດເມັນຢູ່ໃນນີ້ ບຶງທາດຫຼວງ. ຈຳປາເຣຊິເດັນ ມັນເປັນໝູ່ບ້ານເນາະ ຢູ່ທາງໃນ ເປັນທັງຄອນໂດ ແລ້ວກະອາພາດເມັນໃຫ້ເຊົ່າ ແລ້ວກະໂຮງແຮມເນາະ. ຄືທາງຕຶກທາງຂວາມືສຸດໆເຮົານີ້ເປັນໂຮງແຮມ. ກະມີແຕ່ຄົນທີ່ມີສ່ວນກ່ຽວຂ້ອງໃນຫັ້ນເນາະ ບໍ່ວ່າຊິເປັນລູກບ້ານ ແລ້ວກະພະນັກງານທີ່ເຂົ້າໄປເຮັດວຽກ ສາມາດເຂົ້າໄປໄດ້. ດຽວເບິ່ງທາງຂວາມືນີ້ ເຂົາເຈົ້າຍັງຕັນບໍ່ ຫຼືເຂົາເຈົ້າໃຫ້ເຂົ້າໄດ້ແລ້ວ? ໂອ້ ທາງນັ້ນເຂົາເຈົ້າມີດິນຊາຍເນາະ ກອງຊາຍຕັນ ແຕ່ກະເຫັນເຂົາເຈົ້າຂີ່ອອກມາຢູ່ເນາະ. ດຽວຂີ່ເຂົ້າໄປເບິ່ງວ່າ ບ່ອນເຂົາເຈົ້າຖົມເປັນສະໜາມກອບ ເປັນໂຮງແຮມ ຢູອິນ ຢູອິນວຽງຈັນ. ທາງດ້ານຫຼັງໄອເຕັກເນາະທຸກຄົນ. ໜ້າຈະແມ່ນກຳມະກອນເຂົາເຈົ້າເນາະ ຍ່າງອອກມາ. ດຽວຂີ່ເຂົ້າໄປເລາະຊົມທາງໃນ. ໂອ້ ກອງຊາຍຫຼາຍຂະໜາດ. ປ້າ ເຂົາເຈົ້າຖົມດິນ ເລີ່ມພຽງແລ້ວທຸກຄົນ. ເຂົາເຈົ້າຈະເຮັດເປັນຫຼຸບໆໂນນໆ ຄືເຮົາເຫັນສະໜາມກອບຫັ້ນແຫຼະເນາະ. ປ້າ ຖືວ່າໃຊ້ດິນມະຫາສານເລີຍເນາະ ເພາະວ່າບ່ອນນີ້ມັນຕ່ຳລົງໜ້າຈະປະມານ 2 ແມັດເນາະ ມັນຕ່ຳລົງຈາກໜ້າດິນປົກກະຕິ. ຕອນນີ້ເຂົາເຈົ້າຖົມຂຶ້ນ ໜ້າຈະປະມານ 4-5 ແມັດເລີຍ. ເດີ່ນກອບເນາະທຸກຄົນ. ນີ້ກະຊາຍເຂົາເຈົ້າເອົາມາສະສົມເຮັດໂຄງການ. ດຽວເຮົາຊິຂີ່ອອກໄປລະທຸກຄົນ. ບັດນີ້ເຮົາກໍຊິພາທຸກຄົນລ້ຽວຊ້າຍເນາະ ອອກໄປທາງເສັ້ນທາງອອກຂອງບຶງທາດຫຼວງ ທາງອອກທາງເຂົ້ານີ້ເນາະ. ຄົນໜ້າຈະຍັງບໍ່ທັນເຂົ້າມາຊື້ຫຼາຍເນາະ ເບິ່ງຈາກຫ້ອງພັກ ເບິ່ງຈາກການກໍ່ສ້າງກະຍັງບໍ່ທັນແລ້ວເບິດ ໜ້າຈະຍັງບໍ່ທັນ ຂາຍ ມີຂາຍອອກໄປໜ້າຈະເລັກໆນ້ອຍໆ. ກະຊິປະມານນີ້ທຸກຄົນ. ມື້ນີ້ກະວ່າງໆ ພາທຸກຄົນຂີ່ລົດເລາະຫຼິ້ນບຶງທາດຫຼວງເນາະ ພາເບິ່ງພາຊົມ. ບໍ່ໄດ້ມານີ້ດົນ. ໂອ້ ນີ້ເປັນລົດທົວນັກທ່ອງທ່ຽວ. ເຮົາກະຊິເມືອທາງຖະໜົນກຳແພງເມືອງ.